ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ມື້ນີ້ກໍມາພົບກັບບ່າວສອນສາຍກິນອີກເຊັ່ນເຄີຍເນາະ. ຄລິບນີ້ບ່າວສອນຈະພາພີ່ນ້ອງມາກິນ ພີ່ນ້ອງເອີຍ ນີ້ ກ້ອຍໄຂ່ມົດແດງເນາະ, ກ້ອຍໄຂ່ມົດແດງພີ່ນ້ອງ, ກ້ອຍໄຂ່ມົດແດງສົດໆ. ມາ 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 ພີ່ນ້ອງເອີຍ ຫອມຂະໜາດນີ້ ໂອ້ ສຸດຍອດເລີຍ. ນີ້ບ່າວສອນປຸງຮຽບຮ້ອຍແລ້ວນັ້ນ. ສຸດຍອດເລີຍ. ນີ້ພີ່ນ້ອງ ກ້ອຍໄຂ່ມົດແດງ ລະດູການໄຂ່ມົດແດງແລ້ວນີ້ ສຸດຍອດເລີຍ. ໄຂ່ມົດແດງ ໂອ້ ຄັກໆໆໆໆ. ກິນກັບຜັກນີ້ ຜັກຫອມລາບນະ. ມາ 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 ມານີ້ ສຸດຍອດ ຜັກສະຫຼັດນະ. ຜັກຫຼາຍ ຜັກຫຼາຍພີ່ນ້ອງເອີຍ ຊ່ຳຊິກິນ. ຫອມບົ່ວກໍມີນະ. ຜັກສະຫຼັດອ່ອນໆ ກອບໆ ຄັກໆໆ. ກິນກັບເຂົ້າໜຽວຮ້ອນໆ ພີ່ນ້ອງ ເຂົ້າໜຽວຮ້ອນໆ ຍັງອອກອາຍຢູ່ເນາະນີ້. ໂອ້ ຄັກໆໆ ສຸດຍອດເລີຍ. ເຂົ້າໜຽວຫາກະໜຶ້ງໃໝ່ໆ. ກ້ອຍໄຂ່ມົດແດງ ອາຫານແຊບ ເມນູເດັດເນາະ ອາຫານລາວ. ຄັກເລີຍພີ່ນ້ອງ ສົມໆ ນົວໆ. ຜັກຫອມ ຫອມລາບເນາະ. ຄັກໆໆ ເນາະ. ອາຫານໂປດຂອງບ່າວສອນ ໄຂ່ມົດແດງ. ແຊບຫຼາຍ ແຊບຫຼາຍ. ຜັກກັບຜັກປອດສານພິດ. ຈ້ຳເອົາພີ່ນ້ອງເອີຍ. ຜັກກິນບໍ່ອຶດພີ່ນ້ອງ ຜັກຫຼາຍ. ຍັງບໍ່ຄົບເນາະ ຍັງຜັກຕິ້ວ ຜັກກະໂດນ ບ່າວສອນບໍ່ໄດ້ຊື້ມາ. ຂາວທອງກໍມີ. ກິນອາຫານບ້ານນາພີ່ນ້ອງ ອາຫານບ້ານນອກ ອາຫານຊົນນະບົດ ແຊບ. ສຸດຍອດລະອາຫານ. ກິນຜູ້ດຽວຄືເກົ່າມື້ນີ້ພີ່ນ້ອງ. ອັນນີ້ໃບຜັກບົວ. ໄຂ່ມົດແດງກໍມີແຕ່ໄຂ່ໃຫຍ່ໆ ມັນເລີ່ມເປັນໄຂ່ໃຫຍ່ແລ້ວ. ແຊບຫຼາຍເນາະ. ອັນນີ້ໄຂ່ມົດແດງບ່າວສອນຊື້ມາໃນຕະຫຼາດເນາະ. ບາງຄົນຈະສົງໄສວ່າບ່າວສອນເອົາໄຂ່ມົດແດງມາແຕ່ໃສເນາະ. ພໍດີໄປວຽກເນາະ ຊື້ມາຢູ່ຕະຫຼາດ. ຄັກໆ ນີ້. ຜັກສະຫຼັດຢ່າງງາມໆ ພີ່ນ້ອງເອີຍ. ໃບບັກໃຫຍ່. ແຊບທັງນົວພີ່ນ້ອງ. ບ່າວສອນມັກກິນເຂົ້າໜຽວ. ອັນນີ້ກໍກ້າວເຂົ້າສູ່ລະດູແລ້ງແລ້ວພີ່ນ້ອງ. ອາກາດກໍບໍ່ໜາວລະ ເປັນລະດູໄຂ່ມົດແດງ ລະດູກະປອມ. ຈັກໜ້ອຍກໍມີແມງຈັກຈັ່ນເນາະ. ແຊບຫຼາຍ ແຊບຫຼາຍພີ່ນ້ອງ. ບ່າວສອນເຮັດເອງເນາະນີ້. ແຊບຄັກແຊບແນ່ພີ່ນ້ອງເອີຍ. ມລາບກໍງາມໆ ນະ ຜັກຂາວທອງນຳເນາະ. ເລີ່ມຊິອີ່ມແລ້ວພີ່ນ້ອງ ຈານດຽວບໍ່ໝົດເນາະ. ບ່າວສອນກິນບໍ່ເກັ່ງປານໃດ. ຄຳສຸດທ້າຍພີ່ນ້ອງ. ຄຳສຸດທ້າຍເລີ່ມອີ່ມແລ້ວເນາະ. ຄຳສຸດທ້າຍ ຄຳໃຫຍ່ໆ ໂລດພີ່ນ້ອງ. ອີ່ມແລ້ວພີ່ນ້ອງ ແຊບໆ. ກິນຫຼາຍກໍຢ້ານຕຸ້ຍ. ໂອເຄເນາະພີ່ນ້ອງ ນີ້ກໍແມ່ນຄລິບພາພີ່ນ້ອງກິນກ້ອຍໄຂ່ມົດແດງນີ້ ອາຫານລາວ ອາຫານບ້ານນາເນາະ ແຊບຂະໜາດເລີຍ. ຜູ້ໃດຢາກ ຜູ້ໃດມັກກໍລອງໄປເຮັດກິນເບິ່ງເນາະພີ່ນ້ອງ ໄປຊອກແຍ່ ຫຼືວ່າໄປຊອກຊື້ຕະຫຼາດກໍໄດ້ເນາະ ບໍ່ແພງ. ໂອເຄ ສຳລັບຄລິບນີ້ມາຮອດນີ້ ບ່າວສອນຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ຄລິບໜ້າພົບກັນໃໝ່ ສະບາຍດີ.